ອ້າວ ມື້ນີ້ພວກເຮົາເດີນທາງໄປປ່າອີກຄັ້ງໜຶ່ງເດີ ເດີນທາງໄປຊອກໄຂ່ມົດແດງ ໄປເກັບຜັກຫັກໜໍ່ມາສຸບກັນກິນເນາະ. ນອນຢູ່ແຄມລ້າໆ ກະພາກັນເມື່ອຍ ນອນຫຼາຍກະເມື່ອຍ ຄົນເຮົານະ ຕ້ອງໄດ້ລຸກໄປຍ່າງເດີນອອກກຳລັງກາຍແດ່ໜ້ອຍໜຶ່ງ. ແຕ່ມື້ນີ້ພວກເຮົາກະບໍ່ໄດ້ອອກໜ້ອຍເນາະ ພວກເຮົາອອກກຳລັງກາຍຫຼາຍເລີຍ ຍ່າງໄປບໍ່ວ່າຈັກ ກີ່ຫຼັກເລີຍ ອອກຈາກແຄມໄປບໍ່ຮູ້ວ່າຈັກຫຼັກເລີຍ ຂຶ້ນພູລົງຫ້ວຍ. ຕອນນີ້ພວກເຮົາກໍກຳລັງເດີນທາງເຂົ້າໄປສູ່ຫ້ວຍ ແຕ່ຍັງບໍ່ທັນເຖິງຫ້ວຍ. ພວກເຮົາກໍຍ່າງເລາະໄປແນວນີ້ແຫຼະ ເລາະໄປຕາມພູຕາມຜາ ກາງໄຮ່ເຂົາເຈົ້າເນາະ. ແຖວນີ້ມັນຈະເປັນເຂດເຮັດໄຮ່ເຮັດສວນຂອງປະຊາຊົນ ແຕ່ວ່າເຂົາເຈົ້າກຳລັງເຮັດທາງ ປີນີ້ເຂົາເຈົ້າກໍເລີຍບໍ່ເຮັດໄຮ່ ເພາະວ່າຢ້ານລົດຈົກດິນແລ້ວກະຖົມໄປໝົດ ແລ້ວເຮັດໄປກະເສຍແຮງຫຼາຍເນາະ. ຕອນນີ້ກະມາແລ້ວ ເຈີຕົ້ນໝາກມ່ວງ ແນມໄປແນມໄປ ຊອກໝາກມ່ວງ. ເອົ້າ ເຫັນແລ້ວ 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 ຢູ່ນີ້ໜຶ່ງໜ່ວຍ ສອງໜ່ວຍ ມາເອົາເດີ ມາເອົາເດີ. ອ້າຍເພິ່ນກະຊອກຫາໄມ້ກຽມມາເອົາໝາກມ່ວງແລ້ວເນາະ ເພາະວ່າຢູ່ນີ້ ບ່ອນພວກເຮົາຢູ່ຈະບໍ່ມີຕົ້ນໝາກສົມ ຫາກະເຫັນຕົ້ນໝາກສົມຢູ່ນີ້ແຫຼະ ຢູ່ປ່າຢູ່ໄຮ່. ຄັນເຫັນກະເຫັນຢູ່ບ້ານຢູ່ເຮືອນເຂົາເຈົ້າ ກະຂອງເຂົາເຈົ້າ ບໍ່ກ້າເອົາ. ເອົ້າ ໝາກທີໜຶ່ງລົງມາແລ້ວ ໝາກທີສອງຢູ່ໃສ ໝາກທີສອງຢູ່ໃສ? ເອົາລົງມາ ລົງມາ ເອື້ອຍເພິ່ນກະຢູ່ນັ້ນ ຢູ່ນັ້ນ ເອົາລົງມາ. ໝາກທີສອງກະກຳລົງມາແລ້ວ. ເອົາ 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 ລໍຖ້າຈັກໜ້ອຍໜຶ່ງເດີ ເອົາໝາກມ່ວງຫຼາຍໆກ່ອນ ໝາກມ່ວງຫຼາຍໆ ມີສອງໜ່ວຍ ສາມໜ່ວຍ ພີ່ນ້ອງເອີຍ. ສາມໜ່ວຍກະພໍໄດ້ຍຳເນາະ ຍັງໄຄກ່ອນຍ່າງໄປຫຼ້ານະ. ເອື້ອຍເພິ່ນກະເກັບແລ້ວ ເກັບແລ້ວ ເກັບໃສ່ຖົງ ເອົາຖົງໄປໄດ້ເດີມື້ນີ້ ເພາະວ່າໄປຊອກເກັບເຫັດເກັບຜັກ ເອົາໄຂ່ມົດແດງ ຕ້ອງມີຄຸ ມີມີດ ມີຖົງຢາງ ແລ້ວພວກເຮົາກະຍ່າງໄປຕໍ່ບາດນີ້. ເອົາໝາກມ່ວງສຳເລັດແລ້ວກະຍ່າງກັນໄປຕໍ່ ພາກັນໄປຕໍ່. ເອື້ອຍເພິ່ນກະຈັບມີດໃຫຍ່ໆເດ້ ມີດອີໂຕ້ນີ້ ເພິ່ນວ່າຢ້ານເດ້ ໄປຜູ້ຍິງສອງຄົນບໍ່ກ້າໄປ ຕ້ອງເອົາຜູ້ຊາຍໄປໜຶ່ງຄົນ ເພາະວ່າຢ້ານ. ຢູ່ແຖວນີ້ຢູ່ເຂດປ່າເນາະ ແຖວນີ້ຈະຢູ່ຫ່າງໄກຈາກຕົວເມືອງ 70 ຫຼັກ. ພວກເຮົາມາຢູ່ປ່າ ຈະຢູ່ເຂດຊົນນະບົດ ສ່ວນຫຼາຍຈະມີແຕ່ຊົນເຜົ່າກຶມມຸ ແລ້ວກະຊົນເຜົ່າມົ້ງເດີ. ເອົ້າ ຕອນນີ້ເອື້ອຍເພິ່ນກະວ່າ ເອົ້າ ຍ່າງໄປຕໍ່ ເຫັນຜັກກະເກັບຜັກ ເຫັນເຫັດກະເກັບເຫັດ ເຫັນອີ່ຫຍັງເອົາອັນນັ້ນ ພໍໄດ້ມີອີ່ຫຍັງຕິດຖົງຕິດຫຍັງເມືອ. ເອົ້າ ຕອນນີ້ເພິ່ນກະເຈີຜັກອັນນີ້ແລ້ວ. ຂ້ອຍຖາມວ່າແມ່ນຜັກອີ່ຫຍັງເອື້ອຍ? ເພິ່ນວ່າຜັກອີ່ຫຍັງບໍ່ຮູ້ແຫຼະ ແມ່ເພິ່ນເຫັນນີ້ ແນມຢູ່ໃສເຫັນກະຕ້ອງໄດ້ເກັບເອົາກ່ອນ. ວ່າ ໂອ້ຍ ຈັ່ງແມ່ນເນາະ. ສ່ວນເຮົານີ້ບໍ່ເຄີຍໄປປ່າ ບໍ່ເຄີຍປ່າ ກະຄົນບ້ານນອກ ແຕ່ບໍ່ມັກໄປປ່າ ແລ້ວກະບໍ່ຮູ້ວ່າແມ່ນຜັກອີ່ຫຍັງ. ຕອນນີ້ພວກເຮົາກະວ່າ ເອີ ເກັບໄປ ເກັບໄປ ຕົ້ມແລ້ວ ແລ້ວໃຫ້ຜູ້ອື່ນກິນກ່ອນ ຜູ້ອື່ນກິນບໍ່ເປັນຫຍັງ ແລ້ວເຮົາຈຶ່ງກິນນຳຫຼັງ ວ່າຊັ້ນເດ. ເອື້ອຍເພິ່ນກະວ່າ ຜີບ້າ ຄັນບໍ່ເປັນກິນບໍ່ພາເອົາດອກ ແຕ່ວ່າເພິ່ນຮູ້ ເຮົາບໍ່ຮູ້. ຕອນນີ້ມາເຈີຕົ້ນສີດາແລ້ວ ໝາກສີດາມັນຍັງອ່ອນໆນ້ອຍໆຢູ່. ທາງນີ້ກະວ່າ ອຸ້ຍ ເກັບເອົາມາໂຊໜ້ອຍໜຶ່ງ ມາກັດໂຊ ນີ້ໆ ອ່ອນໆໆໆ ກັດໄດ້ ກັດໄດ້ ເພິ່ນວ່າຢາກໂຊພະລັງແຂ້ວ ວ່າຊັ້ນເດ. ຕອນນີ້ກະເຈີຜັກກູດ ອັນນີ້ຜັກກູດເດີ ບ້ານຜູ້ອື່ນນີ້ເອີ້ນຜັກຫຍັງນີ້ບໍ່ຮູ້ ສ່ວນເຮົານີ້ແມ່ນຜັກກູດ. ຜັກກູດກະອຶດເນາະ ຢູ່ແຖວນີ້ນະ ເພາະວ່າມັນຫ້ວຍກະມີຫຼາຍຫ້ວຍຢູ່ ແຕ່ວ່າບໍ່ມີຜັກມີຫຍ້າຫຍັງ ເພາະວ່າມັນແລ້ງໂພດ ອາກາດຮ້ອນແຮງໆ. ບ່ອນໃດທີ່ວ່າຍັງເຫັນຂຽວແບບນີ້ ແມ່ນຖືວ່າມີຫຍ້າດີທີ່ສຸດແລ້ວ. ຢູ່ບາງບ່ອນນີ້ ໂອ້ຍ ແນມໄປນີ້ ມັນແລ້ງແຮງຈົນວ່າບໍ່ເຫັນຫຍັງ ເຫັນແຕ່ດິນເລີຍ. ບັດຕອນມັນຝົນກະຝົນໜັກເອົາແທ້ວ່າ ອັນນີ້ກະຫາກະຝົນຕົກນຳໜອງ ຈຶ່ງເຫັນຂຽວແບບນີ້ແຫຼະ. ຕອນນີ້ເຮົາກະເກັບ ເກັບ ເກັບ ເກັບຜັກກູດເອົາໄປຂົ້ວ. ເລື່ອງອ່ອນບໍ່ອ່ອນເຮົາບໍ່ຮູ້ ເກັບໄປກ່ອນ ແລ້ວໄປເກັບໄປຊອມກັນອີກທີຢູ່ບ່ອນເຮັດອາຫານເຮົາເນາະ ຕອນກຽມຊິລ້າງ. ຕອນນີ້ເຫັນເຮົາກະເກັບເອົາກ່ອນ. ຕອນນີ້ມັນຍັງໜ້ອຍ ເກັບເອົາ ອີ່ຫຍັງກະເກັບ ໃບມັນກະເກັບ ເກັບເບິດ. ບັດຕອນໄດ້ຫຼາຍມາຈຶ່ງຄ່ອຍເອົາໄປ ໂຕໃດບໍ່ງາມຈຶ່ງຄ່ອຍຖິ້ມນຳຫຼັງ ວ່າຊັ້ນ. ກະໂຊໄດ້ໜ້ອຍໜຶ່ງ. ມັນຄືຄວາມພູມໃຈຂອງເຮົາເນາະ ໄປເລາະປ່າ ເຮົາຕ້ອງໄດ້ອີ່ຫຍັງຕິດໄມ້ຕິດມືເມືອເຮືອນແດ່. ຄັນຊິບໍ່ໄດ້ອີ່ຫຍັງເລີຍ ເຮົາກໍບໍ່ຢາກໄປ. ໃນອັນນີ້ກໍຍອດງາມແດ່ໜ້ອຍໜຶ່ງ ແຕ່ວ່າມັນມີຫຼາຍຢູ່ເດີ ຍອດງາມຍອດຂີ້ລ້າຍກໍມີປົນກັນໄປ ແຕ່ວ່າສາວພອນນີ້ເຫັນໂຕໃດເກັບເອົາໝົດ ເກັບເອົາບໍ່ຈົ່ງບໍ່ເຫຼືອ. ເອື້ອຍເພິ່ນກະທ້ວງຢູ່ເດວ່າ ໂອ້ ຄືເກັບເອົາໝົດທຸກອັນແທ້. ເກັບເອົາເບິດ ໄປຮອດເຮືອນຈຶ່ງພາກັນໄປຊອມອີກເທື່ອໜຶ່ງ ເພາະວ່າຢ້ານບໍ່ໄດ້. ແຕ່ວ່າເກັບໄປເກັບມານີ້ ໂອ້ຍ ມີຫຼາຍວ່າຊັ້ນເດ. ຍ່າງຂຶ້ນໄປ 4-5 ຫຼັກ ຍ່າງຂຶ້ນຕາມຫ້ວຍຈັກໜ້ອຍນີ້ເຕັມເລີຍ. ເອື້ອຍເພິ່ນວ່າ ບໍ່ຖ້າເອົາຫຼາຍກໍໄດ້ ແຕ່ສ່ວນເຮົານີ້ຖືກໃຈເຫັນແລ້ວກໍເອົາເນາະ ເພາະວ່າກັບແລ້ວບໍ່ສາມາດມາເກັບໄດ້ອີກ ເພາະວ່າມັນໄກ ຂີ້ຄ້ານຍ່າງ ຍ່າງໄດ້ເທື່ອໜຶ່ງສອງເທື່ອກໍເມື່ອຍແລ້ວ. ເອົາ ເກັບໄປ ຈັບກ້ອງກະຖ່າຍໝາກຫີນໝາກຫຍັງໄປເນາະ. ອັນນີ້ແມ່ນຫ້ວຍ ສ່ວນທີ່ເຫັນຫຍ້າແຫ້ງໆໄຫຼມາຂ້າງນີ້ກະແມ່ນວ່ານ້ຳຝົນສຸຫ້ວຍ ແລ້ວກໍນ້ຳໜອງ. ອັນນີ້ກະຕົ້ນຜັກຫອມວຽງ ເອື້ອຍເພິ່ນວ່າ ໂອ້ຍ ຊຸບຜັກຕ້ອງມີຜັກອັນນີ້ໃສ່ນຳ ມັນຈຶ່ງຫອມໆ ມັນຈຶ່ງໜ້າແຊບ. ກໍ ຜັກອີ່ຫຍັງກິນໄດ້ກໍຕາມໃຈເອື້ອຍເດີ ເອົາໃຫ້ໝົດທຸກຢ່າງ ຜັກຫຍັງເປັນກິນເອົາໝົດ ຜັກຫຍັງກິນແລ້ວບໍ່ຕາຍລະເອົາໝົດ ວ່າຊັ້ນເດ. ອັນນີ້ກໍຖ່າຍໃຫ້ເບິ່ງຫ້ວຍນີ້ເດີ ນີ້ເດີ ເພິ່ນວ່າ. ຖ່າຍໄປຖ່າຍມາກໍພາກັນຍ່າງໄປຕໍ່.